ກັນບໍ່? ຫຼາຍຄົນເຮັດນຳກັນບໍ່? ຜູ້ໃດບໍ່ຟັງໃຫ້ ຫຼາຍຄົນເຮັດນຳກັນບໍ່? ເອົາແລ້ວພີ່ນ້ອງເອີຍ ໃສ່ນ້ຳມັນສ່ຳນີ້ກໍເປັນເລື່ອງເປັນລາວ ໃສ່ກັນລະພຸ້ນ ກະໂພດໂພຊະ. ໂອ້ຍ ຕ່າງຄົນຕ່າງຢາກໄດ້ ເອົາ ຜູ້ມາຫຼັງກໍຢາກໄດ້ກ່ອນ ຜູ້ມາກ່ອນກໍໃຈຮ້າຍຂຶ້ນເນາະ ບໍ່ພໍໃຈ ຜູ້ມາຫຼັງຢາກແຊງຄິວ ເຮັດໃຫ້ເກີດຊຸນລະວຸນຂຶ້ນກັນ ເຫັນບໍ່ທຸກຄົນ? ຍາດກັນໃສ່ນ້ຳມັນ ສຸດທ້າຍເປັນເລື່ອງເປັນລາວໃສ່ກັນ ນີ້ ບໍ່ຄວນໃສ່ອາລົມໃສ່ກັນແບບນີ້. ເບິ່ງບ້ານເບິ່ງເມືອງເດ້ ກໍຮູ້ຢູ່ນ້ຳມັນມັນບໍ່ພໍໃຊ້ເນາະ ຜູ້ໃດມາຕາມຫຼັງກໍໃສ່ຕາມຫຼັງໝູ່ ບໍ່ແມ່ນຊິມາລັດຄິວແນວນີ້. ນີ້ ເກີດຊຸນລະວຸນຂຶ້ນກັນແບບນີ້ ເຫັນບໍ່? ດີລະບໍ່ຂ້າກັນຕາຍນະ ຕາຍຍ້ອນນ້ຳມັນ ອາຍບ້ານອາຍເມືອງແທ້ໆລະພີ່ນ້ອງເອີຍ. ກະໂພດໂພເນາະ ບໍ່ອາຍຕ່າງຊາດຕ່າງດາວເລີຍ ເຮັດຫຍັງກະໂພດໂພ ຍາດກັນແດກ ຍາດກັນກິນແນວນີ້ນະ. ມີຫຍັງກໍເວົ້າກັນດີໆກໍໄດ້ ບໍ່ຈຳເປັນຕ້ອງລົງໄມ້ລົງມືໃສ່ກັນແນວນີ້. ອັນຜູ້ຍິງຫັ້ນກໍເກັ່ງເດ້ ເຂົາແຍກເອົາດີໆ ກໍຍັງບໍ່ເຊົາຢູ່ ຍັງຕີນຢັນເຂົາຢູ່. ກະໂພດໂພເນາະ ຕ່າງຄົນຕ່າງໃຈຮ້ອນແນວນີ້ລະ ເຮັດແນວນີ້ລະ ມັນໂພດພີ່ນ້ອງເອີຍ. ບໍ່ມີໃຜຫ້າມໃຜ ມີແຕ່ຄົນຢາກໃສ່ອາລົມໃສ່ກັນ ສຸດທ້າຍກໍບໍ່ມີຫຍັງດີເກີດຂຶ້ນເນາະ. ຕ່າງຄົນຕ່າງໃສ່ອາລົມໃສ່ກັນແນວນີ້ນະ ມັນບໍ່ດີ ບໍ່ມີຫຍັງດີເນາະ. ແທນທີ່ຈະເວົ້າກັນດີໆກໍໄດ້ ຫ້າມກັນເນາະ ໄປຕີນຢັນລົດລາວເນາະ ລົງໄປພຸ້ນນະ ລົ້ມລົງໄປພຸ້ນນະ. ກະໂພດໂພເນາະ ບໍ່ເຮັດກະເຮັດໂພດ ຕີຄົນພຸ້ນ ເຮັດຄົນພຸ້ນ. ລົດຈັກມັນບໍ່ໄດ້ເຮັດດອກ ມັນບໍ່ເປັນຫຍັງດອກ ໄປຢັນຫຍັງລົດນະ ຢັນຄົນພຸ້ນຈັ່ງຖືກ. ລົດລາວມັນເປັນຊັບສິນເດ້ ຖ້າລອງຟ້ອງຮ້ອງກໍຖືວ່າຜິດໄດ໋ພວກເຈົ້ານະ ໄປທຳລາຍລົດລາວນະ. ມີຫຍັງທຳລາຍລາວໂລດ ພວກເຈົ້າໄປເຮັດອັນນັ້ນ ພວກເຈົ້າກໍຜິດອີກແຫຼະ ຖ້າລາວຟ້ອງຄືນມານະ. ພວກເຈົ້າໄປທຳລາຍລົດລາວນະ ມັນເປັນຊັບສິນຂອງລາວໄດ໋ນະ ພາຫະນະທີ່ລາວໃຊ້ຢູ່ຫັ້ນເນາະ. ຖ້າມັນເປ່ເພຂຶ້ນມາກໍພວກເຈົ້າລະຄືຜູ້ແປງໃຫ້ລາວລະຫັ້ນ ມັນບໍ່ຄວນເຮັດແນວນີ້ນະ. ມີຫຍັງຄວນເວົ້າກັນດີໆກໍໄດ້ນະ. ເຮັດອັນນີ້ມັນບໍ່ເໝາະສົມ ແລ້ວກໍບໍ່ໄດ້ມີຫຍັງດີຂຶ້ນນະ ແຕ່ນີ້ແນວເສຍຫາຍຫັ້ນ. ເບິ່ງເອົາພີ່ນ້ອງເອີຍ ເຫດການບ້ານເມືອງໃນປັດຈຸບັນນີ້ນະ ມັນເລີ່ມຍາດກັນກິນແລ້ວ ຄຸມື້ນີ້ນະ ມັນເລີ່ມຢູ່ບໍ່ໄດ້ແລ້ວເດ້ ຍາດກັນກິນ ຍາດກັນໃຊ້ແລ້ວ ຄຸມື້ນີ້ນະ ມັນຈັ່ງເຫັນແກ່ໂຕໄປລະ.